ສະບາຍດີຈ້າ ສະບາຍດີປ້າລຸງເບິດສູ່ຄູ່ສູ່ຄົນເດີຈ້າ. ຫຼັງຈາກທີ່ເຮົາມາແຕ່ໄປດຳບຸນເນາະ ເຮົາກໍຊິມາພາປ້າລຸງມາເລາະບຸນຊ່ວງເຮືອ ແຕ່ວ່າຍັງບໍ່ທັນຮອດບຸນຊ່ວງເຮືອດອກ ແຕ່ເຂົາເຈົ້າກໍຈັດເຄື່ອງຈັດຂອງຕັ້ງແຕ່ເດືອນກ່ອນພຸ້ນເນາະແມ່ເນາະ. ຈັດເກມໄວ້ ມື້ນີ້ກໍກະເທີນມາ ແລ້ວກໍຂີ່ມາທາງນີ້ເລີຍຊະ ກະແມ່ນ ລູກໆກໍຫ້າວຢາກມາໜ້ອຍໜຶ່ງ. ແນ່ ທາງແຄມຂອງນີ້ກໍຄືໂຮງໝໍ ໂຮງໝໍ ຢູ່ຫຼັງໂຮງໝໍ ນີ້ແຄມຂອງ. ແມ່ນ ໂຕນີ້ເຂົາເຈົ້າຄືຊິເຮັດບ່ອນໃໝ່ເນາະນີ້ເນາະ. ບ່ອນຝາກລົດຢູ່ນີ້ ພີ່ໆ ບ່ອນຝາກລົດ ເຂົາຕ້ອງໃຫ້ມາຈອດຢູ່ພີ້ບາດນີ້. ແມ່ນແລ້ວ ໃຫ້ເຮົາຍ່າງໄປ ເພາະວ່າຄັນວ່າຈອດຢູ່ແຄມທາງນະ ຄືຊິບໍ່ໄດ້ ເພາະວ່າລົດຄືຊິຫຼາຍ. ຂະໜາດຍັງບໍ່ຮອດມື້ມານີ້ ຄົນບັກຫຼາຍໆ. ພີ່ເຂົາມາເຮັດຢູ່ພີ້ບ່ອນຈອດລົດ. ຈື່ໄວ້ເດີ ຄັນໄດ້ມາ ຢ້ານຕິບໍ່ໄດ້ມາອີກນະ. ພີ້ໄດ໋ ເຂົາໃຫ້ຈອດນະໄດ໋ ລູກເອີຍ. ແມ່ນ ເຂົາເຈົ້າໃຫ້ຈອດຢູ່ພີ້ ເພາະວ່າ ອູ້ ຄົນຄືຊິຫຼາຍເນາະ. ແດດໆ ຕ້ອງໄດ້ຝາກໄວ້ນຳເຂົາເຈົ້າພີ້ກ່ອນເດີລູກ ມັນຊິບໍ່ມີບ່ອນຝາກ. ໂອເຄຊະ ຝາກຢູ່ນີ້ແຫຼະ ແລ້ວເຮົາກໍຍ່າງໄປ. ແມ່ນ ມີສະມາຊິກເພີ່ມໃໝ່ອີກຄົນໜຶ່ງ ໝູ່ນາງນ້ອຍນີ້ ໂສດ. ໂອ້ຍ ໂຄສະນາຕົວເອງ. ໂຄສະນາຕົວເອງລະໜຶ່ງ. ຢ່າບູບີ ຈອດ ຢ່າບູບີ ບູບີ ບູບີ. ກໍມີຄົນມາເຝົ້າແລ້ວໃຫ້ຈອດ. ໂອ້ ສຳພໍແລ້ວເຂົາຈັ່ງເຮັດຢູ່ເນາະແມ່ເນາະ ເຂົາຢາກໃຫ້ມັນທັນ ອັນ ຈອດລົດໃຫ້ມັນທັນ ອັນ ບຸນຊ່ວງເຮືອ. ໂອ້ຍ ຖືວ່າເຮັດອັນນະ ຄົນຫຼາຍກວ່ານີ້ອີກ ເພາະວ່າ ຍັງບໍ່ທັນຮອດມື້ມັນ. ເອີ ຍມຸກຖ້າຫັ້ນເດີ ພວກເອື້ອຍຊິເມືອ. ແມ່ນ. ຢອກຊື່ໆ. ຈອດທາງ ແຕ່ວ່າມື້ນີ້ມັນ ແຕ່ມື້ນີ້ ເລີ່ມແຕ່ມື້ນີ້ ແມ່ນ ແຕ່ວ່າຍັງບໍ່ທັນຊ່ວງເຮືອ ແຕ່ວ່າຮ້ານນີ້ມາເປີດຕັ້ງແຕ່ຕອນທີ່ພໍ່ຍັງຢູ່ພຸ້ນ ເຮົາເຄີຍມາ. ໄປ let's go. ຄືວ່າໄວແທ້ເນາະ ປາໂລດປະ ຍັງບໍ່ທັນຮອດມື້ ລົດກໍຫຼາຍໆ ເງືອດ ເງືອດ. ຢູ່ບ່ອນນີ້ຄືສະຖານທີ່ບ່ອນທີ່ເຂົາເຈົ້າໃຫ້ ເຮົາຈອດລົດ ຝາກລົດເດີພີ່ນ້ອງເດີ. ແມ່ນ ຕັ້ງແຕ່ນີ້ໄປຫາສວນນັ້ນ ແຕ່ວ່າສວນນັ້ນອາດຈະເປັນບ່ອນທີ່ເຂົາ ອຸ້ຍ ເຈັດສະກີ ເຂົາເຈົ້າກໍເອົາມາ. ເປັນໄງ ເຄີຍເຂົ້າແລ້ວ? ເຄີຍແລ້ວເດ້ ແມ່ພາເຮົາມື້ນັ້ນນັ້ນເດ້. ບິ່ງວ່າເພິ່ນ ມາເບິ່ງແອມ ອ້າວ ງາມນັ້ນ.